ຄ້າງໄວ້ຢູ່ພີ່ນ້ອງເອີຍ. ສົງໄສບ່າວຫຼ້າຊິເຮັດຮົ້ວ ມື້ນີ້ກະຊິໄດ້ພາກັນໄປສັ່ງໄມ້ກ່ອນ. ເອົາເບີຍກະໃຫ້ເພິ່ນພັກຜ່ອນພີ່ນ້ອງເອີຍ ໃຫ້ເພິ່ນຊັກເສື້ອຜ້າ ອາບນ້ຳອາບໃນພີ່ນ້ອງເອີຍ ແລະໃຫ້ມັນເປັນອັນແຮມ 1 ຄ່ຳກ່ອນພີ່ນ້ອງ ເຮົາຈະໄດ້ໄປປຸກກະຕ໊ອບໃຫ້ເພິ່ນຢູ່ ຫຼັງຈາກໄດ້ທີ່ໄດ້ທາງແລ້ວເນາະ. ເປັນຈັ່ງໃດ ດີໃຈນຳນ້ອງອາເບີຍບໍ່? ໂດຍ. ດີໃຈນຳ ເນາະ. ໃຈກໍດີ. ຂອງເຈົ້ານີ້ກະດີໃຈແລ້ວ ຊິໄດ້ຮົ້ວໃຫ້ມັນແລ້ວເນາະ. ອັນ ຄືວ່າຊິ ເຮົາມາເຮົາກໍປ່ຽນເປັນເສົາເນາະ. ໂດຍ. ເສົາຕົວນີ້ ໂດຍ ເຮົາປ່ຽນອອກ ໄປ ໄປເບິ່ງໄປ. ພີ່ນ້ອງເອີຍ ກະເດີນທາງມາຊື້ບານພັບກ່ອນເນາະພີ່ນ້ອງເນາະ ກ່ອນເຮົາຊິໄດ້ເຂົ້າໄປຊື້ອັນໄມ້ເສັ້ນເນາະພີ່ນ້ອງ ມາເຮັດປະຕູ ເຮົາຕ້ອງຊື້ບານພັບກ່ອນພີ່ນ້ອງເອີຍ. ເຮົາຊິເອົາຕົວໃຫຍ່ເລີຍ. ຕົວໃຫຍ່ບໍ່? ເອີ ນີ້ລະດັບນີ້ ລະດັບນີ້ເນາະ. ໂອ້ ນີ້ ເອົາຕົວໃຫຍ່ເລີຍ. ນີ້ ໂຕນີ້ມັນເທົ່າໃດວະ? ເທົ່າໃດລາຄາໂຕນີ້? ດີເທົ່າໃດເດ? ພີ່ນ້ອງເອີຍ ກໍມາໄດ້ໄປຊື້ໄມ້ເປັນມັດເນາະ. ອັນນີ້ມັດລະແສນເນາະ. ໂດຍ ພີ່ນ້ອງເອີຍ ນີ້ມັດລະແສນ. ອັນນີ້ຂໍເພີ່ມເປັນ 100,000 ໄດ້ບໍ່ພໍ່? ໂຕໜຶ່ງເນາະ ໄດ້ເນາະ. ເອົາ ພີ່ນ້ອງເອີຍ ດຽວຊິຈ່າຍເງິນເພິ່ນກ່ອນ ອັນມັດລະແສນ ພີ່ນ້ອງເອີຍ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ. ສະບາຍດີພໍ່ໆແມ່ໆຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ມື້ນີ້ກະບ່າວຫຼ້າກະພານ້ອງເບີຍມາພັກຜ່ອນຢູ່ໃນເຮືອນຕູ້ຈ້ວຍ ຖ້າຊົງຊາມ ລໍໄອ້ກະຕ໊ອບເນາະພີ່ນ້ອງເນາະ. ເພາະວ່າກະຕ໊ອບນີ້ເຮົາຕ້ອງຫາເລີກຫາຍາມກ່ອນພີ່ນ້ອງເອີຍ. ມື້ນີ້ມັນຈະເປັນເດືອນດັບພີ່ນ້ອງເອີຍ ໜ້າຈະເປັນເດືອນດັບ ແລ້ວກະອັນດັບຂອງເດືອນ 4 ພີ່ນ້ອງເອີຍ. ແຕ່ວ່າມັນຈະເປັນອັນຂຶ້ນໃໝ່ 1 ຄ່ຳ ເດືອນ 5 ຫຍັງປະມານນີ້ ເຮົາຈັ່ງຊິໄດ້ອັນປຸກກະຕ໊ອບ. ແຕ່ອັນດັບແລກເຮົາກໍຊິຫາໄມ້ຫຍັງໄວ້ຖ້າເນາະພີ່ນ້ອງ ເຮົາເຮັດກະຕ໊ອບອັນທາງນ້ອງອັນເບີຍພີ່ນ້ອງເອີຍ. ເອົ້າ ມື້ນີ້ກະຈະມາເຮັດພາລະກິດຕໍ່ພີ່ນ້ອງເອີຍ. ອັນເວລາຄ້າງໄວ້ກໍຄືເຮັດຕາໜ່າງໃຫ້ທາງສາຍຝົນເນາະ ສາຍຝົນເນາະ. ເອົ້າ ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດ ໄດ້ຂ່າວວ່າອັນງົວເຂົ້າອັນນີ້ເບິດເລີຍເນາະ. ໂດຍ ເຂົ້າຮົ້ວເບິດ ໄປກິນອີ່ຫຍັງ? ປາດໂທ້ ໄປ ພາໄປເບິ່ງດູ ໄປເປັນຈັ່ງໃດພີ່ນ້ອງເອີຍ. ໂອ້ ກິນຕົ້ນໝີ້ຕົ້ນມ່ວງໝົດແລ້ວພີ່ນ້ອງເອີຍ. ມີໝົດເລີຍເນາະ. ໂອ້ ມັນໄປກິນຈັ່ງໃດ ບໍ່ໄດ້ອັດຕູ້ໄວ້ບໍ່? ນີ້ບໍ່ໄດ້ອັດຕາໜ່າງ ໄປອັດໄວ້ນີ້ຊົ່ວຄາວເນາະ. ໂດຍ. ມື້ນັ້ນເນາະ ຕື່ນສວຍບໍ່ ຫຼືແນວໃດ? ຕື່ນສວຍແນ່ມື້ນັ້ນ ແບບມັນຕື່ນແຕ່ເຊົ້າເນາະ. ໂອ້ ເອີ ກໍເລີຍວ່າອັນງົວມາກິນອັນນີ້ເນາະ. ແບ້ ແບ້ບໍ່ກິນນີ້. ແມ່ນ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ທາງອັນພາລະກິດບ່າວຫຼ້າກໍຍັງບໍ່ແລ້ວເນາະພີ່ນ້ອງເອີຍ. ກໍຕ້ອງຂໍໂທດຂໍອະໄພນຳ ແບ້ມາກິນຂອງເພິ່ນເບິດພີ່ນ້ອງເອີຍ. ເຮັດຮົ້ວກໍຄ້າງໄວ້ຢູ່ພີ່ນ້ອງເອີຍ. ສົງໄສບ່າວຫຼ້າຊິເຮັດຮົ້ວ ມື້ນີ້ກະຊິໄດ້ພາກັນໄປສັ່ງໄມ້ກ່ອນ. ເອົາເບີຍກະໃຫ້ເພິ່ນພັກຜ່ອນພີ່ນ້ອງເອີຍ ໃຫ້ເພິ່ນຊັກເສື້ອຜ້າ ອາບນ້ຳອາບໃນພີ່ນ້ອງເອີຍ ແລະໃຫ້ມັນເປັນອັນແຮມ 1 ຄ່ຳກ່ອນພີ່ນ້ອງ ເຮົາຈະໄດ້ໄປປຸກກະຕ໊ອບໃຫ້ເພິ່ນຢູ່ ຫຼັງຈາກໄດ້ທີ່ໄດ້ທາງແລ້ວເນາະ. ເປັນຈັ່ງໃດ ດີໃຈນຳນ້ອງອາເບີຍບໍ່? ໂດຍ. ດີໃຈນຳ ເນາະ. ໃຈກໍດີ. ຂອງເຈົ້ານີ້ກະດີໃຈແລ້ວ ຊິໄດ້ຮົ້ວໃຫ້ມັນແລ້ວເນາະ. ອັນ ຄືວ່າຊິ ເຮົາມາເຮົາກໍປ່ຽນເປັນເສົາເນາະ. ໂດຍ. ເສົາຕົວນີ້ ໂດຍ ເຮົາປ່ຽນອອກ ໄປ ໄປເບິ່ງໄປ. ດຽວເຮົາຊິປ່ຽນເປັນເສົາໃຫຍ່ເນາະ ເສົາໄມ້ແດງເລີຍ. ປາດໂທ້ ນີ້ ເສົາໃຫຍ່ ເສົາໄມ້ແດງເລີຍນີ້. ເຮົາຊິປ່ຽນເສົາຕົວນີ້ອອກ ເອົາເສົາຕົ້ນໄມ້ຈິກໃສ່ກໍໄດ້ເດີ. ເອີ ນີ້ ເດີຝົນເດີ. ໂອ້ ມາເອົາເວີຍເຂົ້າມາພີ່ນ້ອງ. ມື້ນີ້ເຮັດຮົ້ວຊ່ອຍອ້າຍກ່ອນເນາະ. ໂດຍ ເຮົາຈັ່ງເຂົ້າໄປເຮັດພາລະກິດໃຫ້ມັນແລ້ວກ່ອນ. ເຮັດຮົ້ວຊ່ອຍອ້າຍສາຍຝົນກ່ອນເດີ. ເອົ້າ ສະບາຍດີເດີ. ເອົ້າ ສະບາຍດີ ສະບາຍດີເດີ. ເອົ້າ ພີ່ນ້ອງເອີຍ ເປັນຈັ່ງໃດ ດີໃຈບໍ່ ຫຼັງຈາກທີ່ຖືກປັບດິນປັບຫຍັງແລ້ວ? ດີໃຈຢູ່. ໃຈເຢັນເນາະ ເຈົ້າວ່າຈັ່ງໄດ້ເຮັດ ເພາະວ່າອີ່ແມ່ເຈົ້າວ່າ ອັນ ໃຫ້ຫາເລີກງາມຍາມດີກ່ອນເນາະ. ໂດຍ. ເອົ້າ ພີ່ນ້ອງເອີຍ ເພິ່ນວ່າມື້ນີ້ມັນຊິເປັນເດືອນດັບເດືອນຫຍັງແລ້ວ ເພິ່ນບໍ່ເອົາ ເພິ່ນຢາກໄດ້ແຮມ ໄອ້ ອັນແຮມ 1 ຄ່ຳຫັ້ນນະ ພີ່ນ້ອງເອີຍ. ແຮມ 1 ຄ່ຳ ອັນເດືອນ 5 ມັນເປັນ ແຮມ 1 ຄ່ຳ. ແມ່ນ ແຮມ 1 ຄ່ຳ ເດືອນ 5 ມັນຈະເປັນມື້ເລີກງາມຍາມດີເພິ່ນວ່າ. ເອົາ ຈັ່ງໃດກະຢ່າພີ່ນ້ອງ ເອົາຕາມເລີກຕາມຍາມເບິ່ງກ່ອນ ມັນຈະດີຂຶ້ນ. ຢາກໃຫ້ທັງເຮືອນທັງຊານເພິ່ນແຫຼະ ຢາກໃຫ້ທັງອາເບີຍແຫຼະມີຊີວິດທີ່ດີພີ່ນ້ອງເອີຍ. ເອົາ ທາງນັ້ນກະມີລົດພໍ່ຄ້າມາຢູ່. ເອົາ ເປັນຈັ່ງໃດ ຢາກກິນເຂົ້າແລ້ວບໍ່ເບີຍ? ບໍ່ກິນບໍ່ຂະໜົມ? ຄັນຢາກກະກິນແລ້ວເດີ. ເອົາ ກິນ. ຄັນຢາກກະກິນແລ້ວເດີ. ໄປເຮົາໃສ່ບົນ ຊື້ທາງລົດເລີຍ. ເອົາຊື້ໃຫ້ກິນໄວ້ ຍັງຊິຊື້ລົດອີກ. ເອົາ ອັນນີ້ນີ້ ຖົງເທົ່າໃດແລ້ວພໍ່ຄ້ານີ້? ເອົາ 5000 ເອົາບໍ່? ບໍ່ເວີຍ ຖືເອົາ ຖືເອົາ. ພີ່ນ້ອງເອີຍ ກະຊິໄດ້ຊື້ທັງເຂົ້າຕົ້ມຂະໜົມໃຫ້ຊ່າງນຳແດ່ພີ່ນ້ອງເອີຍ ເດີ ຊິຊື້ ເບິ່ງ ເອົາສອງຖົງອັນນີ້ເດີ ພີ່ນ້ອງເອີຍ ເອົາໃຫ້ເພິ່ນກິນນີ້ເນາະ ຖົງ 5000. ເອົາ ບ່າວ ເອົາເບີຍໄປແຈກເບິ່ງຈັກຄົນ. ເບິ່ງຈັກຄົນລະບັດນີ້ ຢູ່ຫັ້ນ. ຄົບແລ້ວ. ອັນນີ້ກະ 5000 ຄືກັນບໍ່ນີ້? ແມ່ນ. ເອົາ ພີ່ນ້ອງເອີຍ ເອົາລະ ກະຊິໄດ້ຊື້ໃຫ້ເພິ່ນ ທັງຊ່າງເພິ່ນເຮັດວຽກເຮັດງານ ພີ່ນ້ອງເອີຍ ເຮັດເຮືອນເຮັດຊານເພິ່ນກະເມື່ອຍ ຈັກຊິວ່າຈັ່ງໃດ. ອັນນີ້ 15000 ເນາະ ເອົາອີກຖົງໜຶ່ງກະໄດ້ ຊື້ໄປເຜື່ອເພິ່ນເນາະ ໃຫ້ມັນເປັນ 15 ລະ 20 25 ເນາະ. ເອົາ 25000 ເອົາ ພໍດີເລີຍ. ເອົາ ພີ່ນ້ອງເອີຍ ອັນນີ້ດຽວຊິຊື້ໄປໃຫ້ຊ່າງກ່ອນ ເອົາ ໃຫ້ຊ່າງເພິ່ນແບ່ງກັນກິນ ຈັ່ງໃດກະ ນີ້ພີ່ນ້ອງເອີຍ ເອົາເດີ ຊ່າງເອົາເດີ ເອົາຂະໜົມ ໂດຍ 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 ເອົາ ແບ່ງກັນກິນເດີ ມັນເຫຼືອເທົ່າໃດກະເອົາໄປແບ່ງກັນກິນ ແບ່ງກັນກິນເດີ ເອົາຫ້ອຍໄວ້ອັນນີ້ ໃຜຢາກອັນໃດກະກິນໂລດເດີ. ໂດຍ ໂດຍ ເອົາ ເປັນຈັ່ງໃດ ເມື່ອຍບໍ່ ເຮັດວຽກເຮັດງານ? ສູ້ໆ ສູ້ໄປ ດຽວກະເຮັດແລ້ວດອກເນາະ. ແຕ່ວ່າພາລະກິດຂອງບ່າວຫຼ້າກະຍັງຊິໄດ້ໃຫ້ເພິ່ນຖົມທີ່ຢູ່ພີ່ນ້ອງເອີຍ ເພາະວ່າດຽວຊິໃຫ້ເບິ່ງເນາະ ອັນໜ້ອຍດຽວນີ້ພີ່ນ້ອງເອີຍ ຈ້າງຊາວບ້ານເພິ່ນ ເພິ່ນຢາກໄດ້ເປັນ 4 ລ້ານ. ນີ້ ຫ້ອງລະ 2 ລ້ານເລີຍ ມັນຊິໄຫວບໍ່ພີ່ນ້ອງເອີຍ? ກະເລີຍວ່າບ່າວຫຼ້າກະເລີຍຈ້າງຊິລໍລົດກ່ອນພີ່ນ້ອງເອີຍ. ຕ້ອງຂໍໂທດຂໍອະໄພນຳທາງເຮືອນອັນຕູ້ໂຈ້ຍນຳແດ່ພີ່ນ້ອງເອີຍ. ອັນນີ້ເພິ່ນວ່າຫ້ອງລະ 4 ລ້ານ ເພິ່ນວ່າ ໂອ້ ມັນກະ ຫ້ອງລະ 2 ລ້ານ. ແມ່ນ ຫ້ອງ 2 ລ້ານ ເຈົ້າວ່າມັນກະສົມມາພາຄວນຢູ່ບໍ່ ຫ້ອງ 2 ລ້ານນີ້? ມັນບໍ່ໄຫວເດ້ເນາະ ຜູ້ຈ້າງນີ້ແຫຼະບໍ່ໄຫວ. ແມ່ນ. ຜູ້ຮັບມັນກະສະບາຍຕົວະ. ສະບາຍ ເຮົາໃຊ້ເອງໂລດແຫຼະ. ຫ້ອງລະ 2 ລ້ານ ເນາະ. ຜູ້ໃຊ້ເອງ. ແຕ່ວ່າເຮົາໃຫ້ເພິ່ນຫ້ອງລະລ້ານ ເພິ່ນບໍ່ເອົາບາດນີ້. ຫ້ອງລະລ້ານຄື ເພາະອັນນີ້ພໍດີວ່າເຮົາຊິໃຫ້ເຮັດຕາມງົບຂອງເຮົາເນາະ. ແມ່ນ ຫ້ອງລະລ້ານເນາະ ຊ່າງ. ເອົາ ສະບາຍດີຊ່າງ ສະບາຍດີ. ມັນ ຫ້ອງ 2 ລ້ານນີ້ຊ່າງຊິເຮັດເອງ ເໝົາເອງ. ມັນບໍ່ສົມມາພາຄວນຫັ້ນນະ ມາຕໍ່ເພິ່ນເລີຍ. ເຮົາກະເລີຍວ່າລໍລົດໃຫຍ່ ເອົ້າ ໂທຫາບ່າວແສນຢູ່ພີ່ນ້ອງເອີຍ. ໂທວ່າເຮົາຕ້ອງລໍລົດໃຫຍ່ໄດ້ບໍ່ວ່າ ເພາະວ່າເພິ່ນວ່າຫ້ອງລະ 2 ລ້ານ ເພິ່ນວ່າ. ໂອ້ຍ ມາຄຸຍກັນແຫຼະ ບໍ່ໄຫວ ບໍ່ໄຫວ ບໍ່ໄຫວ. ກະເລີຍວ່າມັນຫ້ອງ 2 ລ້ານນີ້ ໂອ້ ມັນແບບວ່າມັນແພງໂພດເນາະ ມັນບໍ່ໄດ້ທຳມະດາເດ້ ສອງຫ້ອງ 4 ລ້ານ ເພິ່ນວ່າ. ໂອ້ຍ ແຕ່ວ່າຕາຍ ຕາຍ ຕາຍ. ແລະເພິ່ນຄືຄ້າຍໆ ຄືວ່າເພິ່ນຮັບເໝົາແລ້ວເພິ່ນຊິໃຫ້ໄປຈ້າງຄົນອື່ນຕໍ່ຫັ້ນນະ. ມັນກະບໍ່ໄດ້ເນາະ ເຮົາກະເລີຍ ເຮົາກະຫາຄົນທີ່ຢາກເຮັດອີ່ຫຼີພີ່ນ້ອງເອີຍ. ຫາຄົນທີ່ຢາກໄດ້ເງິນ ຢາກໄດ້ຄຳ ຢາກເຮັດອີ່ຫຼີພີ່ນ້ອງເອີຍ. ເພາະວ່າໃຫ້ເພິ່ນມີລາຍໄດ້ ກະໃຫ້ຂ່າວວ່າບ່າວອັນນີ້ຊິເຮັດ ກະໃຫ້ເພິ່ນຫ້ອງໜຶ່ງພີ່ນ້ອງເອີຍ. ແລ້ວກະບ່າວຫຼ້າກະຊິຊື້ດິນມາຖົມເອົາທີ່ລໍຫຼັງບຸນເນາະ. ກະບໍ່ທັນໄດ້ເລັ່ງປານໃດລະວ່າຊ່າງ ເຮັດແຕ່ໂຄງຫຼັງຄາຖ້າເດີເຈົ້າເດີ. ວ່າຊິຖົມໃຫ້ດອກຕົ້ນນີ້ ຕ້ອງຂໍໂທດຂໍອະໄພນຳເດີ ເພາະວ່າ ໃສ່ວົງ ແລກໆ ກະເວົ້າກັນ ຄິດວ່າຊິມາຈ່າຍຄ່າອັນນີ້ແຫຼະ ຄ່າດິນນີ້ແຫຼະ ບໍ່ທັນແລ້ວບາດນີ້. ເອົ້າ ມັນກະເລີຍຕິດຂັດບັນຫາກັນແດ່ພີ່ນ້ອງເອີຍ. ກະຈຳເປັນແຫຼະບາດນີ້ ກະຈຳເປັນຕ້ອງລໍໄປກ່ອນໜ້ອຍໜຶ່ງເນາະ. ສົງສາມບຸນບ້ານເພິ່ນແລ້ວນີ້ ກະບ້ານຕູ້ໂຈ້ຍແລ້ວນີ້ແຫຼະພີ່ນ້ອງເອີຍ ຊິມີບຸນບ້ານເພິ່ນພີ່ນ້ອງເອີຍ. ນີ້ກະແພງໂພດ ບ່າວຫຼ້າກະເລີຍວ່າບໍ່ເອົາເນາະ ເພາະວ່າງົບຂອງເຮົາມັນກະບໍ່ຫຼາຍພີ່ນ້ອງເອີຍ. ເຮົາກະຕ່າງຊ່ວຍເຫຼືອເພິ່ນພີ່ນ້ອງເອີຍ ມັນກະບໍ່ຫຼາຍປານໃດ. ເອົ້າ ເພິ່ນກະຖ້າຢາກໄດ້ເງິນຢູ່ພີ່ນ້ອງເອີຍ ອັນພໍ່ຄ້າເພິ່ນ ລືມໄປພີ່ນ້ອງເອີຍ. ເທົ່າໃດພໍ່ຄ້າ? 25 ເນາະ. ເອົ້າ ໂດຍ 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 25000 ພີ່ນ້ອງເອີຍ. ຂາຍແຕ່ເຊົ້າເນາະມື້ນີ້ເນາະ. ໄປຈັກໂມງລະ? 2 ໂມງ. ຕື່ນແຕ່ 2 ໂມງ. ໂອ້ ພໍ່ຄ້າດຸອີ່ຫຼີພີ່ນ້ອງເອີຍ. ອົາ ຂອບອົກຂອບໃຈເດີ ເອົາເບິ່ງ ເບິ່ງ ເບິ່ງສັ່ງ ອັນນີ້ກໍບໍ່ທັນໄດ້ກິນເຂົ້າເຊົ້າ ດຽວຊິຊື້ນຳຢູ່ ມີຫຍັງແດ່ເນາະບາດນີ້. ມີເທົ່ານີ້ບໍ່? ອັນນີ້ເທົ່າໃດນີ້ຮະ? ເອົ້າ 5,000 ເອົາມາກິນເນາະ ດຽວຊິຊື້ຊ່ອຍ ແລ້ວຊິພາສາຍຝົນໄປເອົາອັນໄມ້ກ່ອນພີ່ນ້ອງເອີຍ ເອົາໄມ້ມາເຮັດອັນນີ້ ເຮັດທາງອັນປະຕູກ່ອນ ຊິໄປຊື້ບານພັບກ່ອນພີ່ນ້ອງເອີຍ ແລ້ວມາເຮັດປະຕູກ່ອນ. ສາຍຝົນ ດຽວເຮົາໄປເບິ່ງບານພັບເນາະ. ໂດຍ ໂດຍ. ໄປພີ່ນ້ອງເອີຍ ເດີນທາງໄປເບິ່ງບານພັບນຳກັນ. ເພາະວ່າຊິໃຫ້ທາງອັນ ອາເວີຍຊິໄປນຳບໍ່ ຫຼືວ່າເຈົ້ານັ່ງຖ້ານີ້ເດີ? ນັ່ງຖ້າກໍໄດ້. ເອົ້າ ໂອເຄ ນັ່ງຖ້າຢູ່ນີ້ ເອົ້າ ໂດຍ ເພາະວ່າພາລະກິດຂອງເຈົ້າຫາ ຄືເຮົາແລ້ວນີ້ ເຮົາຈັ່ງຊິໄປຕັດໄມ້ເນາະ. ໂດຍ ໄປຕັດໄມ້ມາເຮັດອັນກະຕ໊ອບຖ້າ. ເອົ້າ ພີ່ນ້ອງເອີຍ ໄປລຸ້ນນຳກັນ ບ່ອນທີ່ວ່າພໍ່ຫຼ້າຊິສັ່ງໄມ້ມາເຮັດປະຕູໃຫ້ທາງອັນບ່າວສາຍຝົນຕູ້ໂຈ້ຍໃຫ້ມັນແລ້ວກ່ອນພີ່ນ້ອງເອີຍ. ພາລະກິດກະມີຫຼາຍຢູ່ພີ່ນ້ອງເອີຍ ບໍ່ ຖິ້ມໄວ້ຍັງບໍ່ແລ້ວ ກໍຕ້ອງຂໍໂທດຂໍອະໄພນຳພໍ່ໆແມ່ໆ ຜູ້ທີ່ເພິ່ນອັນແບບຝາກເງິນມາຊ່ອຍເຫຼືອທາງຕູ້ໂຈ້ຍພີ່ນ້ອງເອີຍ. ເອົ້າ ຈັ່ງໃດກະໄປລຸ້ນນຳກັນພີ່ນ້ອງເອີຍ. ເອົ້າ ພໍ້ກັນຕອນຢູ່ໂລງໄມ້ເນາະພີ່ນ້ອງ. ໄປ ບ່າວສາຍຝົນລຸຍ ເຮົາຂຶ້ນລົດເລີຍ. ເອົ້າ ພີ່ນ້ອງເອີຍ ກະເດີນທາງມາຊື້ບານພັບກ່ອນເນາະພີ່ນ້ອງເນາະ ກ່ອນເຮົາຊິໄດ້ເຂົ້າໄປຊື້ອັນໄມ້ເສັ້ນເນາະພີ່ນ້ອງ ມາເຮັດປະຕູ ເຮົາຕ້ອງຊື້ບານພັບກ່ອນພີ່ນ້ອງເອີຍ. ເຮົາຊິເອົາໂຕໃຫຍ່ເລີຍ. ໂຕໃຫຍ່ບໍ່? ເອີ ນີ້ລະດັບນີ້ ລະດັບນີ້ເນາະ. ໂອ້ ນີ້ ເອົາໂຕໃຫຍ່ເລີຍ. ນີ້ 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 ໂຕນີ້ມັນເທົ່າໃດວະ? ເທົ່າໃດລາຄາໂຕນີ້? ດີເທົ່າໃດເດ? ຖາມເບິ່ງກ່ອນພີ່ນ້ອງເອີຍ. ຫຼຸດໃຫ້ເຈົ້າ 20,000 ເນາະ. ໂອ້ ເຮີ້ຍພອນ ສະບາຍດີບ່າວພອນ. ເປັນໂຕໃດ ໂຕນີ້ໃຫຍ່ ໃຫຍ່ຄັກບໍ່? ເອົາໂຕໃດດີ? ເອົາ ເຈົ້າເລືອກເບິ່ງ. ໃຫຍ່ກວ່ານີ້ບໍ່? ນີ້ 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 ມັນຕ້ອງໃສ່ລາງໄດ໋ ລຸ່ມລາງ. ອັນນີ້ມີຈັກໂຕໂຕນີ້? ມີສອງໂຕ ໂຕນີ້ ໂຕນີ້ມີສາມ. ໂຕນີ້ໃຫຍ່ສຸດເລີຍເນາະ. ນີ້ ພໍດີງາມເນາະ. ນີ້ ສອງໂຕນີ້ໄດ້ຄູນເທົ່າໃດນີ້? ໂຕນີ້ ດຽວເຂົ້າກ່ອນເດີ. ເອີ ໂອເຄ ໂອເຄ. ເອົາ ພີ່ນ້ອງເອີຍ 45. 45. ໂດຍ. ເອົາສອງອັນນີ້. ອັນນີ້ໄດ້ບໍ່? ອັນນີ້ຂ້າງໜຶ່ງໄດ້ບໍ່ນີ້? ໄດ້. ເອີ ອັນນີ້ສອງຂ້າງ ເອົາພໍດີ 80 90 ພີ່ນ້ອງເອີຍ. ນີ້ 45 ເນາະ. ມັກບໍ່ບັດນີ້ສາຍຝົນ? ໂດຍ. ເອົາ ໃສ່ໝວກກັນນັອກເອງພີ່ນ້ອງເອີຍ. ມັກບັດນີ້ເນາະ. ເອົານີ້ ເອົາອັນໜຶ່ງນີ້ ແລ້ວເອົານ້ອຍອັນໜຶ່ງ ປະຕູນ້ອຍ. ນີ້ ນີ້ກໍໄດ້. ເອີ ປະຕູນ້ອຍກໍໄດ້ເນາະ. ນີ້ອັນ 5,000. ເອີ ໂຕນີ້ເນາະ ປະຕູນ້ອຍໄດ້ບໍ່? ອັນນີ້ຄູ່ໜຶ່ງບໍ່ນີ້? ໂດຍ ໂດຍ. ເອົາໂຕນີ້ກໍໄດ້ ນີ້ 5,000 ນີ້ມັນກໍແໜ້ນກັນໂຕນີ້. ເອົາ 5,000 ໄປ 4,000 ເອົາ ພີ່ນ້ອງເອີຍ ສອງອັນ. ເຈົ້າຈັດນັອດໃສ່ໃນໃຫ້ໜ້ອຍໜຶ່ງເດີນີ້. ໂດຍ ໂດຍ. ເອົາໂຕນີ້. ໂດຍ ພີ່ນ້ອງເອີຍ ເອົາ ແລ້ວເຮົາຊິໄປສັ່ງໄມ້ກັນເນາະ. ໂດຍ. ໄກເຕີບບໍ່ໂຮງເລື່ອຍນີ້? ບໍ່ໄດ້ໄກ ທາງແບງຕະປູກ. ເອົາ ທາງແບງພູຕະໝູກນີ້ເດ້. ພູຕະໝູກ. ໂອ້ ໄກຕົວະນະ. ໄມ້ຄືບໍ່ເຂົ້າໄປເບິ່ງໂຮງເລື່ອຍກັນ. ມີບໍ່ໂຮງເລື່ອຍຢູ່ນີ້? ມີ ມີ. ໂອ້ ເຂົາປິດບໍ່? ອໍ ບໍ່ໄດ້ປິດ. ອໍ ດຽວ ໂອເຄ ເຮົາຊິເຂົ້າໄປເບິ່ງໂຮງເລື່ອຍໂຕນີ້ແຫຼະເນາະ. ໂດຍ ໄດ້ ໄດ້ ເອົາໂຕນີ້ເລີຍພີ່ນ້ອງເອີຍ. ເຮົາຊິເຂົ້າໄປຊື້ໄມ້ໂຮງເລື່ອຍໂຕນັ້ນແຫຼະ. ເພາະຊື້ໄມ້ເຂົາແບບເຂົາຊອຍໄວ້ນີ້. ແມ່ນແຫຼະ ແມ່ນ ເຂົາຊອຍໄວ້ນະ. ເທົ່າໃດເນາະບາດນີ້ເນາະ? ເປັນແສນໜຶ່ງ. ແສນໜຶ່ງເນາະ. ໂດຍ. ດຶງມັນທຸກຄົນ. ເອົາ ພີ່ນ້ອງເອີຍ ແສນໜຶ່ງ ພີ່ນ້ອງເອີຍ. ເອົາ ຂອບໃຈເດີ. ໂດຍ ໂດຍ. ເອົາ ເຮົາກໍຊິໄດ້ເດີນທາງໄປຕໍ່ພີ່ນ້ອງເອີຍ ໄປຊື້ໄມ້ຕໍ່ພີ່ນ້ອງ. ເອົາ ໂອເຄ. ພີ່ນ້ອງເອີຍ ກໍມາໄດ້ໄປຊື້ໄມ້ເປັນມັດເນາະ. ອັນນີ້ມັດລະແສນເນາະ. ໂດຍ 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 ພີ່ນ້ອງເອີຍ ນີ້ມັດລະແສນ. ອັນນີ້ຂໍເພີ່ມເປັນແສນໜຶ່ງໄດ້ບໍ່ພໍ່? ໂຕໜຶ່ງເນາະ. ໄດ້ເນາະ. ເອົາ ພີ່ນ້ອງເອີຍ ດຽວຊິຈ່າຍເງິນເພິ່ນກ່ອນ ອັນມັດລະແສນ ພີ່ນ້ອງເອີຍ ກໍພໍດີເປັນ 200,000 ເນາະ. ພີ່ນ້ອງເອີຍ ກໍຊິໄດ້ໃຫ້ທາງອັນພໍ່ເພິ່ນ ອັນມັດລະແສນ ພີ່ນ້ອງເອີຍ ເອົາມັດດຽວ ແລ້ວເຮົາຊິຂໍໂຕນີ້ເພີ່ມເຕີມໂຕໜຶ່ງເນາະ. ໂດຍ ໂອເຄເນາະ ພີ່ນ້ອງເນາະ ພໍໄດ້ ເຮົາໄດ້ໄມ້ຊິດ ເຮົາກໍຊິພາກັນກັບກ່ອນ ພີ່ນ້ອງເອີຍ. ເອົາ ໂອເຄ ໂອເຄເນາະທຸກຄົນ ຫຼັງຈາກທີ່ເດີນທາງມາຮອດເນາະ ເບົາຫຼ້າກໍຈະໄດ້ເຮັດເລີຍ ພີ່ນ້ອງເອີຍ. ໂຕໃດ ເຮົາຕ້ອງອ້ອງ ມັນເປັນຫຼັກພອຍ ຫຼັກບໍ່ດີ ເຮົາຕ້ອງໃສ່ຫຼັກແກ່ນເນາະ ໃສ່ຫຼັກແກ່ນ ແມ່ນເນາະ ທຸກຄົນ. ກໍຈະໃຫ້ເບົາເບີ ໄອ້ເບົາສາຍຝົນ ພີ່ນ້ອງເອີຍ ແກະກ່ອນ ຂຸດໆ ມາປ່ຽນເປັນຫຼັກໃໝ່ ພີ່ນ້ອງເອີຍ. ເອົາເນາະທຸກຄົນ ແລະ ຫຼັງຈາກນີ້ກະຊິພາກັນເຮັດຕໍ່ໄປເນາະທຸກຄົນ ແລ້ວກະຊິມາເບິ່ງອັບເດດເນາະ ເຮືອນຊານ ພີ່ນ້ອງເອີຍ. ເບົາຫຼ້າກະຈະຖົມໂຕນີ້ຕໍ່ໄປເນາະ ຕອນນີ້ເພິ່ນກຳລັງໄປເອົາດິນມາຖົມຢູ່ ພີ່ນ້ອງເອີຍ. ທາງເຮືອນຕູ້ໂຈ້ຍກະ ເບົາຫຼ້າກະຈະໄດ້ຖົມຫ້ອງໜຶ່ງ ພີ່ນ້ອງ ໃຫ້ເພິ່ນເໝົາທີລະຫ້ອງໄປ ພີ່ນ້ອງເອີຍເນາະ. ຕອນນີ້ເພິ່ນກຳລັງໄປເອົາດິນ ເບົາຫຼ້າກະຈ້າງເໝົາຫ້ອງລະລ້ານ ພີ່ນ້ອງເອີຍ. ສອງຫ້ອງກະໜ້າຈະເປັນ 2 ລ້ານແລ້ວພີ່ນ້ອງ. ນີ້ເນາະ ອັນນີ້ກະຄືຄວາມຄືບໜ້າຂອງເຮືອນ ທາງເຮືອນຕູ້ໂຈ້ຍເນາະ ພີ່ນ້ອງເນາະ. ເພິ່ນກະເຮັດໄດ້ໃສ່ວົງກົບແຫຼະ ພີ່ນ້ອງເອີຍ. ວົງກົບ ແລ້ວກະໃສ່ບານປະຕູອີກຈັກໜ່ອຍ. ເພິ່ນຕັ້ງຂຶ້ນໄປແລ້ວເນາະ ທາງຊ່າງເພິ່ນກະໄວເນາະ ພີ່ນ້ອງ ໄວພໍສົມຄວນເນາະ. ນີ້ກະມີທັງອັນຢູທູບເບີມາ ກະທັງທີມງານບ່າວແຊນ ພີ່ນ້ອງ ບ່າວບຸນເຟີຍ ແລ້ວກະສາວບຸນເນາະ ພີ່ນ້ອງເອີຍ ມາມື້ນີ້. ນີ້ພີ່ນ້ອງເອີຍ ເຮັດໄວອີ່ຫຼີ ພີ່ນ້ອງເອີຍເນາະ ສ້າງໄວຂະໜາດເນາະ. ເຮັດໄວຂະໜາດ ຈັກມື້ເຮັດອັນນີ້ ຄືວ່າໄວຄັກໄວແນ່ແທ້ວະ. ໂດຍ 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 ໂດຍ. ພີ່ນ້ອງເອີຍ ເພິ່ນເຮັດໄວອີ່ຫຼີ. ສະບາຍດີເດີຊ່າງເດີ ສະບາຍດີ ສະບາຍດີ. ເປັນຈັ່ງໃດ ຄືເຮັດໄວແທ້ ໄວຂະໜາດເນາະ. ນີ້ພີ່ນ້ອງເອີຍ ເລັ່ງມືເຕັມທີ່ເພິ່ນວ່າ ຢ້ານຕູ້ໂຈ້ຍ ອັນ ໄອ້ແບບວ່າພົນທຳເພິ່ນວ່າ. ນີ້ຊ່າງຫຼໍ່ເຮົາກະເຮັດຂະໜາດ. ສະບາຍດີເດີຊ່າງຫຼໍ່. ໂດຍ ອັນສົມຊື່ອັນຊ່າງອັນນັ້ນ ເຮັດໄວອີ່ຫຼີເນາະ ເຮັດຫ້ອງນ້ຳກະໄວ ແມ່ນບໍ່? ເຮັດເຮືອນນີ້ກະໄວນີ້ ເຮັດຈັກມື້ແລ້ວຄືວ່າໄວແທ້ນີ້ຫາ? ຫົກມື້ແຫຼະ. ໂອ້ ຫົກມື້ໄດ້ສ່ຳນີ້ພີ່ນ້ອງເອີຍ ໄວຂະໜາດ ສາຍຈວດພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ບ່າວຫຼ້າກະຊິໄດ້ຂໍຕົວໄປເຮັດອັນປະຕູກ່ອນພີ່ນ້ອງເອີຍ ເຮັດທັງອັນໄອ້ປະຕູໃຫ້ຕູ້ໂຈ້ຍກ່ອນ ເພາະວ່າເພິ່ນເຂົ້າ ໄອ້ງົວຄວາຍເຂົ້າມາກິນເຄື່ອງປູກເພິ່ນເບິດແຫຼະພີ່ນ້ອງເອີຍ. ທາງຕູ້ໂຈ້ຍກະ ໂອ້ຍ ຈັກເຮັດອີ່ຫຍັງ ຈັກໄປຍູ້ດິນມາແຕ່ໃສພີ່ນ້ອງເອີຍ. ເປັນຈັ່ງໃດ? ເອົ້າ ຍູ້ດິນມາແຕ່ໃສນະຫະ? ໂອ້ ເອົ້າ ສະບາຍດີກ່ອນ. ໂດຍ ໂດຍ ສະບາຍດີ. ໄປຍູ້ດິນມາໃສ່ອັນນີ້ບໍ່? ມັນເປື້ອນ. ໂອ້ ລົດເຂົ້າເນາະ ລົດເຂົ້າລົດອອກມັນຢາກເປື້ອນແດ່ພີ່ນ້ອງເອີຍ. ບ່າວແສນເພິ່ນ ເອົ້າ ສະບາຍດີເດີ ສະບາຍດີ ສະບາຍດີ. ເອົ້າ ສະບາຍດີບ່າວບຸນເຟີຍ. ມັນເປື້ອນ. ເຮົາຊິໃຫ້ນ້ອງເພິ່ນຂຸດຄອງໜ້ອຍໜຶ່ງ. ໂດຍ ແມ່ນແຫຼະ ແມ່ນແຫຼະ ເຮົາຕ້ອງຫາປັບແກ້ເບິ່ງ ຄັບ ກາແປວ່າເຮົາຊິໃຫ້ມັນໄຫຼໄປທາງໃດນະ. ແມ່ນແຫຼະ ຕ້ອງບອກເພິ່ນ. ແມ່ນໆໆ ຖ້າມັນໄຫຼມາພີ້ມັນຊິເປື້ອນເດ້. ແມ່ນ ບ່ອນອາບນ້ຳອາບໃນ ເຮົາໃສ່ນ້ຳໄປເລື້ອຍແຫຼະ ມັນອີ່ມນ້ຳແລ້ວມັນກະໄຫຼໄປເລື້ອຍ ໄຫຼໄປເລື້ອຍ. ແມ່ນໆໆໆ ແມ່ນໆ ພີ່ນ້ອງເອີຍ ແລ້ວກະເຮົາຂຸດຄອງໃຫ້ມັນໄຫຼໄປທາງນັ້ນໜ້ອຍ. ຄືວ່າອັນນີ້ ວ່າຊິຂຸດໄປພຸ້ນນະ ເບິ່ງນະ ມັນຂຸດບໍ່ໄດ້. ແມ່ນໆໆ ມັນຂຸດຂຶ້ນໂນນບໍ່ໄດ້ເດ້. ເຮົາຕ້ອງຂຸດໄປຕາມອັນສະພາບ ສະຖານະການນ້ຳໄຫຼໄປເນາະ. ຂຸດໝ່ອງແຈນີ້ມັນໄຫຼລົງໄປແຈ. ໂອ້ ໂອ້ຍ ໂດຍ ໂດຍ ຖືກຕ້ອງ ຖືກຕ້ອງແຫຼະເນາະ ພີ່ນ້ອງເອີຍ. ອັນນີ້ວ່າມັນບໍ່ໄຫຼມາໜ້າບ້ານເຮົາຫັ້ນນະ. ແມ່ນໆໆໆໆ ນີ້ໄດ້ກໍບໍ່ລະ. ເອົ້າ ພີ່ນ້ອງເອີຍ ເອົ້າ ໂອເຄ ບ່າວແສນກະຄືບໜ້າໄວເນາະ ພໍສົມຄວນເຮືອນ. ນີ້ພີ່ນ້ອງເອີຍ ບໍ່ ແມ່ນ ຊ່າງມັນບໍ່ໄດ້ເຮັດກັນ ຄືວ່າ ນີ້ເດ້. ໂດຍ ເຮົາຍັງລໍສັ່ງເຄື່ອງຫັ້ນນະ. ຄັນວ່າອັນນັ້ນກະ ຄຳວ່າອັນຈັ່ງໃດທາງລ່າງກະ ອັນຄຳວ່າບໍ່ພ້າວແດ່ກະ ເອົາອີງຕາມເຂົາເຮັດໄດ້ເນາະ ວ່າຊັ້ນເນາະ. ຕາມເພິ່ນເຮັດໄດ້ເຮົາເນາະ ເພາະວ່າເພິ່ນກໍມີແນວເຮັດຢູ່ແລ້ວນະ. ເຮົານີ້ແຫຼະ ເຮົາກະມື້ນ່ະ ຄືເຮົາກະໄດ້ຄຸຍກັບເຈົ້າຢູ່ເນາະວ່າ ອັນທາງລ່າງນີ້ດິນມັນບໍ່ທ່ອງບໍ່ທັນຫັ້ນນະ. ແມ່ນ ຄືຄ້າຍໆ ຄືວ່າບາງບ່ອນເພິ່ນກະຢາກໄດ້ແພງຫຼາຍ ເກືອບໝົດເນາະ. ຄຸຍກັນຢູ່ເດ້. ແມ່ນໆໆ ໂດຍ ໂດຍ ໂດຍ. ກໍຢາກອະທິບາຍໃຫ້ເຈົ້າຟັງບາງເທື່ອ ຄືມັນແທ້ແຫຼະ ມື້ຄືນນີ້ເພິ່ນມາ ເພິ່ນກໍປະມູນແບບວ່າ ເທົ່າໃດກໍເພິ່ນເວົ້າ ແບບຢາກໄດ້ 4 ລ້ານເລີຍ ເຈົ້າວ່າມັນພໍມາພໍຄວນບໍ່ ເຈົ້າຄິດເບິ່ງດູ ພໍ ຫ້ອງລະ 2 ລ້ານ ເທົ່າໃດ ສົມມຸດລົດນັ້ນລົດໃຫຍ່ແມ່ນບໍ່ ໂອ້ ຍັງທົບເຄິ່ງເລີຍ 350,000 ເນາະ ແມ່ນ ບັດນີ້ກໍຄືວ່າຂີ່ລົດກໍມັນມີແຕ່ລ້ານປາຍເນາະ ລ້ານປາຍ ລ້ານປາຍ ບັດນີ້ ກໍຖືວ່າເຕັມເດ້ ແມ່ນ ເຕັມ 4 ລ້ານ 4 ລ້ານ ປໍດ ຈະເປັນລົມພີ່ນ້ອງເອີຍ ທົບເຄິ່ງ ສອງທົບເລີຍແຫຼະ ລະ ແຕ່ວ່າເພິ່ນກໍໃນກໍລະນີຂອງເພິ່ນນະ ເພິ່ນເອົາເຂົ້າໃຫ້ເຮົາເລີຍແມ່ນບໍ່ ແມ່ນ ເອົາເຂົ້າໃຫ້ເຮົາເລີຍ ມັນກໍບໍ່ຂະໜາດນັ້ນເນາະ ມັນກໍເກີນຄວນເນາະ ເຮັດແນວກໍໄດ້ພີ່ນ້ອງເອີຍ ເອົ້າ ຈັ່ງໃດກໍຢ່າພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບກ່ອນວ່າແທນ ກໍຊິໄດ້ດຳເນີນການເຮັດຮົ້ວຕໍ່ພີ່ນ້ອງເອີຍ ເອົ້າ ພີ່ນ້ອງ ໂດຍ ເຮັດປະຕູໃຫ້ມັນແລ້ວເລີຍ ໃຫ້ມັນທ່ອງມັນທັນ ເພາະວ່າງົວຄວາຍເຂົາກິນຜັກກິນຫຍ້າເບິດແຫຼະພີ່ນ້ອງເອີຍ ເອົ້າ ຂໍໂທດຂໍອະໄພນຳ ເອົ້າ ໄປ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງເອີຍ ເອົ້າ.